ທົ່າ 1.2 ແມັດ. ຈົ່ງຄິດໄລ່ AC ໃນສອງກໍລະນີ ຄື ຂໍ້ ກ C ຢູ່ເງົາມືດຢ່າງເຕັມສ່ວນ, ຂໍ້ ຂ ຢູ່ໃນເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າກັບ 0.6 ແມັດ, C ຢູ່ບ່ອນແຈ້ງ ຫຼື ບ່ອນມືດ? ນີ້ເນາະ ເຮົາຮູ້ຄຳຖາມແລ້ວ ເຮົາຈະສາມາດຊອກຫາໄດ້ ກໍຄືວ່າເພິ່ນຈະໃຫ້ລັດສະໝີຂອງມັນເທົ່າກັບ ລັດສະໝີ A ເທົ່າກັບ 30, ລັດສະໝີ B ເທົ່າກັບ 20, ລັດສະໝີ C ເທົ່າກັບ 10 ແລະ ໄລຍະຫ່າງຈາກ A ຫາ B ໂຕນີ້ເນາະ A ຫາ B ແມ່ນ 1.2 ແມັດ. ເຮົາຈະມາປ່ຽນເປັນ 120 ຊັງຕີແມັດ. ຂໍ້ ກ ເພິ່ນຢາກຮູ້ວ່າ BC ຢູ່ເງົາມືດເຕັມສ່ວນນີ້ມີເທົ່າໃດ ແລະ BC ຢູ່ເງົາມົວເຕັມສ່ວນມີເທົ່າໃດເນາະ. ເຮົາສັງເກດຕາມຮູບເລີຍ ກໍຄື OA ເທົ່າກັບ AB ບວກໃຫ້ OB. ເຮົາສັງເກດ A A ຂີດ O ແລະ ຮູບສາມແຈ BB ຂີດ O ໄດ້ A A ຂີດສ່ວນໃຫ້ BB ຂີດ ເທົ່າກັບ AO ສ່ວນໃຫ້ AB. ຖອນໄດ້ A A ຂີດສ່ວນໃຫ້ BB ຂີດ ເທົ່າກັບ BA ບວກໃຫ້ OB ສ່ວນໃຫ້ OB ແລ້ວເຮົາຈະເອົາມາແທນຄ່າເນາະ ຄ່າຕາມທີ່ຄຳຖາມມັນໃຫ້ມາ ກໍຄື AB ເທົ່າກັບ 30 ໂຕນີ້ບໍ່ແມ່ນເນາະ ໂຕນີ້ແມ່ນ A A ຂີດເທົ່າກັບ 30 ສ່ວນໃຫ້ BB ຂີດເທົ່າກັບ 20 ເທົ່າກັບ AB 120 ບວກໃຫ້ OB ສ່ວນໃຫ້ OB ເຊິ່ງວ່າ OB ເຮົາບໍ່ຮູ້ ເຮົາກໍຈະຂຽນສັນຍະລັກໄວ້ຄືເກົ່າ. ອັນນີ້ຈະສາມາດຄູນໄຂວ້ກັນໄດ້ເນາະ. 30 OB ເທົ່າກັບ 2400 ບວກໃຫ້ 20 OB 30 OB ກັບ 20 OB ຍ້າຍ 20 ມາຝັ່ງນີ້ເນາະ ເຫຼືອ 10 OB ເທົ່າກັບ 2400 OB ຈະເທົ່າກັບ 240 ແມັດ 40 ຊັງຕີແມັດ ຫຼືວ່າເຮົາຈະມາປ່ຽນເປັນ 2.4 ແມັດ. ແລ້ວມາເບິ່ງຂໍ້ 2 ຂໍ້ 2 ກໍຄື ເຮົາຢາກຮູ້ວ່າ BC C ທີ່ຢູ່ເງົາມົວເຕັມສ່ວນມີເທົ່າໃດເນາະ. ເຮົາຈະເອົາ CO ເທົ່າກັບ BO ລົບໃຫ້ BC. ສັງເກດຕາມຮູບ